ຊິຢືມລົດ ຢືມລົດໃຫຍ່ເພິ່ນນະ. ຢ້ານເຈົ້າຂີ່ບໍ່ໄດ້ດອກ ລົດຈັກມັນໜາວໃນອາກາດເນາະ. ຢືມລົດໃຫຍ່ເພິ່ນກ່ອນເນາະ. ດຶງ ໄປໂຮງໝໍ ໄປ ພາແມ່ໄປໂຮງໝໍກ່ອນ. ມີແຕ່ເຈົ້ານຸ່ງຊົງເສື້ອລູກ ຂ້ອຍຊິໄປຢືມລົດໃຫຍ່ເພິ່ນກ່ອນ. ເອົາ ກ່ອນອື່ນກະ ເອົາ ບັດນີ້ເປີດຄລິບເປີດພາບມາກະ ຕອນເດິກໆ ພີ່ນ້ອງເອີຍເນາະ. ມື້ນີ້ກະ 2 ໂມງ 2 ໂມງ 2 ໂມງປາຍແລ້ວພີ່ນ້ອງ. ເອົາ ກ່ອນອື່ນກະສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າ. ມື້ນີ້ກະມີເລື່ອງຫຼາຍທີ່ມາບອກ. ນ້ອງດາວເພິ່ນໂທວ່າບໍ່ສະບາຍ ບ່າວບຸນຄົງກໍເລີຍວ່າ ແບບວ່າຊິກັບນັ້ນເນາະພີ່ນ້ອງ ພາເພິ່ນໄປໂຮງໝໍກ່ອນ ແບບດ່ວນໆ ເພິ່ນໄປໂຮງໝໍເຊໂປນກ່ອນ ວ່າອາການຈະເປັນຈັ່ງໃດເນາະພີ່ນ້ອງ. ໄປເບິ່ງນຳກັນແລ້ວພີ່ນ້ອງ. ເພິ່ນວ່າຮາກສອງເທື່ອ ແລ້ວກໍຮ້ອນກະໂຕ. ບ່າວບຸນຄົງກໍເລີຍຮີບເມືອແບບດ່ວນໆເລີຍ ຊິພາເພິ່ນໄປໂຮງໝໍ. ໄປເລີຍພີ່ນ້ອງ. ເອົາ ໄປລຸ້ນນຳກັນເລີຍພີ່ນ້ອງ. ສຽງມັນອາດຊິຄ່ອຍແດ່ເດີພີ່ນ້ອງເດີ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເດີ. ສຽງ ແຕ່ວ່າເຮົາບໍ່ມີໄມເນາະພີ່ນ້ອງ ສຽງກໍເລີຍຄ່ອຍ ບໍ່ມີໄມ ສຽງກໍຄ່ອຍ. ອາດຊິບໍ່ໄດ້ຍິນປານໃດເດີພີ່ນ້ອງເດີ. ໄປ ໄປ ມາລຸ້ນ ມາລຸ້ນນຳກັນ. ກ້ອງກໍອາດຊິສັ່ນໜ້ອຍໜຶ່ງເດີພໍ່ແມ່ພີ່ນ້ອງ ຂໍໂທດຂໍອະໄພ. ແບບວ່າມືເຮົາຈັບເນາະພີ່ນ້ອງ ມັນກໍຄືໄມ້ກະສັ່ນ ໄມ້ກະສັ່ນແລ້ວມັນບໍ່ໄດ້ສັ່ນປານໃດ ບໍ່ໄດ້ສັ່ນ. ອັນນີ້ເຮົາເອົາມືຈັບກໍເລີຍສັ່ນແດ່ ຂໍໂທດຂໍອະໄພເດີພີ່ນ້ອງ. ຂອບໃຈຫຼາຍໆເດີ FC ໝົດສູ່ຜູ້ສູ່ຄົນທີ່ຕິດຕາມຂອງບ່າວບຸນຄົງ ທີ່ບໍ່ວ່າ ເອົາ ຂັບລົດກ່ອນພີ່ນ້ອງ ຕໍ່ກັນເຮືອນ. ເອົາ ບາດນີ້ຕັດພາບມາເຮືອນແລ້ວ. ເບິ່ງເພິ່ນກ່ອນ ນ້ອງເອີຍ. ເປັນຈັ່ງໃດ? ຫຶ? ເຈັບແຮງບໍ່? ເຮັດແນວໃດ? ເອົາລົດຈັກໄປບໍ່? ຂີ່ໄດ້ບໍ່ລົດຈັກ? ຂີ່ໄດ້. ວ່າຄັນຂີ່ບໍ່ໄດ້ ເຮົາກໍ ໄປກໍ ຂີ່ກໍໄດ້ ລົດໃຫຍ່ຄັນໃດຮາກ. ນີ້ແຫຼະພີ່ນ້ອງ. ໄປນອນພັກກ່ອນໄປ ຂ້ອຍຊິໄປຫາຢືມລົດກ່ອນ ຢືມລົດໃຫຍ່ໄປແລ້ວ ໄປລົດຈັກບໍ່ໄດ້ເດ້ພີ່ນ້ອງ ເພາະວ່າມັນ ວິນຫົວ ມັນວິນຫົວ ຈັກໜ້ອຍຊິຕົກ ພີ່ນ້ອງເນາະ. ບ່າວບຸນຄົງຊິຫາຢືມລົດໃຫຍ່ເພິ່ນກ່ອນ ເພາະວ່າບ່າວບຸນຄົງກະແບບວ່າຂັບລົດໄດ້ນະພີ່ນ້ອງ ເພາະວ່າບ່າວບຸນຄົງກໍເຄີຍຂັບລົດໃຫຍ່ຢູ່ ແຕ່ວ່າເພິ່ນໃຫ້ຢູ່ເນາະ ກໍເລີຍຢືມລົດໃຫຍ່ກ່ອນ. ເຮັດແນວໃດຄົນນ້ອຍນີ້ຊະ? ຫຶ? ຄົນນ້ອຍໃຫ້ນອນນຳໃຜ? ນອນນຳເອື້ອຍບໍ່? ເອີ ມັນໄຫ້ບໍ່? ໄຫ້ຕະຫຼອດເລີຍນະ. ຄົນນ້ອຍກໍເຈັບຫົວຄືກັນ. ຊິເອົາໄປເລີຍບໍ່? ໄປໂຮງໝໍພຸ້ນ. ມີແຕ່ປຸກອີໃສ່ນະເນາະ. ຊິປຸກໃສ່ກ່ອນ. ໄປ ໄປ ຢືມລົດໃຫຍ່ກໍເລີຍແບບ ເຈົ້າເອົານ້ອງເດ້ ນ້ອງກໍບໍ່ສະບາຍແດ່ ມີແຕ່ວ່າເຈົ້າເອົານ້ອງຢູ່ໂຮງໝໍພຸ້ນນະ ພານ້ອງໄປເລີຍນະ ເຮັດແນວໃດຊະ ປະຢູ່ເຮືອນລາວກໍໄຫ້. ສະບາຍດີ. ສະບາຍດີເດີ. ປຸກອ້າຍເພິ່ນອີກ ອ້າຍເພິ່ນກໍນອນເລີຍພີ່ນ້ອງ ປຸກກ່ອນ ແບບວ່າເພິ່ນນອນບໍ່ໄດ້ ນອນຢູ່ເຮືອນຜູ້ດຽວ ກໍເລີຍປຸກກ່ອນ. ບັດນີ້ບ່າວບຸນຄົງໄປຢືມລົດກ່ອນ ຢືມແລ້ວເນາະພີ່ນ້ອງ ແບບວ່າໂທຫາເພິ່ນແລ້ວ ເພິ່ນວ່າເອົາໄປໂລດ ວ່າກະແຈຢູ່ລົດ ເອົາກ່ອນເນາະ. ບ່າວບຸນຄົງກໍເລີຍວ່າໄປເອົາລົດກ່ອນ ເອົາລົດໃຫຍ່ເພິ່ນກ່ອນ ເພາະວ່າຂີ່ລົດຈັກບໍ່ໄດ້ ຂີ່ລົດຈັກພັດຢ້ານແບບວ່າຕົກແຕ່ລົດ ມັນແບບວ່າອາການແບບຮາກ ຮາກແລ້ວກໍເລີຍແບບວ່າວິນຫົວເພິ່ນວ່າ ກໍຄືຊິແບບວ່າຂີ່ລົດຈັກບໍ່ໄດ້ດອກ ກໍເລີຍບ່າວບຸນຄົງກໍຊິຢືມລົດເພິ່ນວ່າ. ໃຄແຕ່ວ່າບ່າວບຸນຄົງເຮັດວຽກໄກໆນີ້ ເພາະວ່າເຮັດວຽກພຸ້ນ ມັນໄກກັບຢູ່ບ້ານ ກະເມືອບໍ່ໄດ້ ເພິ່ນໂທມາກະດຶກແລ້ວ. ນີ້ຮອດແລ້ວ ຮອດເຮືອນແລ້ວ. ເຮືອນແລ້ວ ເອົາລົດນີ້ໄປ. ໄປ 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 ພີ່ນ້ອງ ນີ້ ເພິ່ນກະແບບວ່າເຄີຍເຊື່ອໃຈເຮົາຢູ່ ແລະເຮົາກໍເຄີຍຂັບລົດແລ້ວ. ມອດກ່ອນ ມອດ ມອດ ຮັບເພິ່ນກ່ອນ ພີ່ນ້ອງເອີຍ. ເພິ່ນກ່ອນ ເພິ່ນແບບວ່າເພິ່ນຍ່າງບໍ່ໄດ້. ແມ່ນໆ ລູກຊາຍຕື່ນແລ້ວ ອັນນີ້ລູກຊາຍກໍໄປນຳແລ້ວ ອັນນີ້ພີ່ນ້ອງ. ໄປ ໄປ ມີແຕ່ເອົາຜ້າຫົ່ມເດີ ເອົາຜ້າຫົ່ມໄປ ໄປ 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 ຄົນນ້ອຍໄປ ຄົນນ້ອຍກໍໄປແຫຼະ ບັດນີ້ເອົາຜ້າຫົ່ມ ໄປລູກ ໄປໂຮງໝໍລູກ ໂອ້ ໂອ້ ອ້າວ ຕົບມືອີກ ໄປ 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 ເອົ້າ ກິ້ງໄປກິ້ງມາແລ້ວບາດນີ້ ໄປລູກໄປ ໄປໂຮງໝໍໄປ. ນີ້ ຄົນນ້ອຍກໍໄປເດີພີ່ນ້ອງ ເພາະວ່າບໍ່ມີໃຜເອົາຢູ່ເຮືອນ ຈັ່ງໃດກໍເພິ່ນກໍບໍ່ສະບາຍແດ່ໜ້ອຍໜຶ່ງ ກະຈັກໜ້ອຍຊິໄຫ້. ສະບາຍດີລູກ ສະບາຍດີປ້າລຸງລູກ ສະບາຍດີລູກ ສະບາຍດີ. ງົງເລີຍເພິ່ນກໍໄດ້ ວ່າຫຍັງວະ ປຸກກູແຕ່ເຊົ້າອີ່ຫຼີວະ. ສະບາຍດີ ສະບາຍດີ ສະບາຍດີລູກ ສະບາຍດີລູກ ສະບາຍດີ ສະບາຍດີລະ ສະບາຍດີປ້າລຸງລູກ ສະບາຍດີ ຕັກເລີຍ ສະບາຍດີ. ອ້າວ ລົດ ໂອ້ຍ ໄດ້ ເພາະມັນຮ້ອນເດ້. ໄປ ໄປພີ່ນ້ອງ ຕອນນີ້ເປັນເດືອນໄປໂຮງໝໍ. ໂອ້ ອັນນີ້ກໍໄດ້ລະ 3 ໂມງຍັງປະມານ. ເວລາຕອນນີ້ກະ ນີ້ຊິໃຫ້ເບິ່ງເດີ ເອົ້າ ດຽວ ນີ້ເວລາ 2 ໂມງກາຍ 47 ນາທີ. ເວລາເປັນທາງນີ້ ທາງນີ້ຈັ່ງໃດ ທາງນີ້ ກໍນັ້ນຄືຕາປານນະ ເຈົ້າ ຫຍັງວະ. ລູກຕາທາງນີ້ຢາກນອນເລີຍ ມືມັນຫາຍ. ໄດ້ທຳຖ່າຍຢູ່ ຖ່າຍ ນີ້ເບິ່ງສຳມະໂນຄົວເຮົານີ້. ໂອ້ຍ ຖ່າຍໃສ່ໃສ ຫາກຖົງຢາງ ໄດ້ແລ້ວເປັນ 10 ເທົ່າ. ໄດ້ອ້າຍໄວ້ ອູ້ ມາ ບັດນີ້ກະໃກ້ຊິຮອດໂຮງໝໍແລ້ວ ໂອ້ຍ ໃກ້ຊິຮອດໂຮງໝໍ. ໄປນີ້ແລ້ວ. ຮອດແລ້ວ ໃກ້ຊິຮອດແລ້ວ. ຫົວ ຫົວ ຫົວຊິໂກນ. ໄປ ເຂົ້າໂຮງໝໍແລ້ວບັດນີ້ນະ ໄປເລືອກເຫຍນະ ເລືອກເຫຍນ ເຈົ້າຈ້ອຍໄປ ຈ້ອຍປາໄອ້ມາ. ໄປ ໄປ ຮອດໂຮງໝໍແລ້ວ. ໄປ ແລ້ວ. ແບບໃດ ໂຮງພະຍາບານແລ້ວ. ມາບັນໄດນີ້ເຮັດຈອດລົດ. ໄປ. ເອົາ ບາດນີ້ຮອດໂຮງໝໍແລ້ວເດີ ໄປ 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 ໄປລູກໄປ. ເອົ້າ ໄຫ້ອີຫຍັງ? ອ່ະ ເປີດຕົວນີ້ ນີ້ ນີ້ ເປີດຕົວຖັງລົມນີ້ ຖັງລົມນີ້ ນີ້ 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 ດຶງ ດຶງຂຶ້ນ ໄດ້ແລ້ວ ເອົາ ບາດນີ້ ໄປ. ໄປ ໄປ ໄປ. ນ້ອຍກໍນອນແລ້ວ. ເອົາ ບາດນີ້ ເອົາ ສຳລັບຄລິບນີ້ກໍຊິຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງນະ. ຖ້າເວົ້າຜິດພາດການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ໝົດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ ນ້ອງໄວ ນ້ອງໄຊ ກາບຄຳວ່າສະບາຍດີເດີເນາະ.